Good morning, guys. Stay a night at Tui house. So he wanna take me out to Luang Prabang. So tonight we gonna stay a night at Viang Viang. So this gonna be my first time. So well, I hope I enjoy it, you know. So In Lao. He got puppy. ມີ puppy ນ້ອຍໆ. ຄົນລ້າງລົດ ລ້າງລົດຊິຕຽມໄປເດ້. ມາລຸກແຕ່ເຊົ້າມາລ້າງລົດ. So he wash his car. Well, let's go meet him, who he is now. See. Oh, he's still washing the other one. Look at his house first ເນາະ. ຊິມາເບິ່ງເຮືອນລາວ. ອ້າຍຕຸ້ຍ ເຮັດຫຍັງນີ້ ຮະ? ໂອ້ ລ້າງໜ້າບ້ານຫວາ? ໂອ້ ລົດລາວສອງຄັນພຸ້ນເດ້ ລົດເນາະ. ໂອ້ຍ ມາ introduce ໃຫ້ກັນແດ່ຕິນີ້. ໃຜນີ້ນະ? ຊື່ຕຸ້ຍ. ສະບາຍດີ ສະບາຍດີຕອນເຊົ້າ. ຕື່ນມາກໍມີພາລະກິດຄືວ່າຫົດນ້ຳດອກໄມ້. ໂອ້ ຫົດນ້ຳດອກໄມ້ ລ້າງລົດ. ດອກໄມ້ ລ້າງລົດ ເພື່ອກຽມໄປ ໂອ້ ຕັ້ງແຂນ. ໂອ້ ກໍ ບອກພໍ່ແມ່ພີ່ນ້ອງ ມາແຕ່ໃສນີ້? ຮະ? ມາແຕ່ໃສ? ມາຈາກຄານາດາ ມາຈາກຮາວາຍເນາະ. ໂອ້ ແມ່ນແລ້ວ ມາຈາກຮາວາຍ. ຮາວາຍເນາະ ມາ retire ຢູ່ເມືອງ ມາ retire ຢູ່ບ້ານເຮົາພີ້. ບ້ານເຮົາພີ້ເນາະ. ໜອງໄຮ. ຢູ່ໜອງໄຮນີ້ເນາະ. ໜອງໄຮ ແມ່ນໜອງໄຮເດ້ ໜອງໄຮຕ່າງຫາກ ແລ້ວໜອງໄຮກໍຕ່າງຫາກ. ໂອ້ ມັນ ໃກ້ໆກັນນີ້ແຫຼະ. ໃກ້ໆກັນ ປະມານ 2-3 ໂລນີ້ແຫຼະ. ມັນສອງສາມ ມັນມີຫຼາຍອັນເນາະ. ແມ່ນແຫຼະ. ຊິພາກັນໄປໃສມື້ນີ້ນະ? ມື້ນີ້ຄິດວ່າຊິພາກັນອອກເດີນທາງໄປວັງວຽງ ເນາະ. ໄປນອນຫຼິ້ນວັງວຽງຈັກຄືນໜຶ່ງ ແລ້ວຕື່ນມາແລ້ວກໍຊິເຂົ້າຫຼວງພະບາງ ບາດນີ້ໄປຫຼວງພະບາງຈັກສອງສາມຄືນ. ໂອ້ ເລາະເດີນສາຍ ພາໄປເລາະເບິ່ງເນາະ. ພາ First time first time ເລີຍນີ້. ແມ່ນຫວາ? ດີແລ້ວເດ້. First time ເລີຍໄປ ຊິໄດ້ເຫັນເນາະ ຊິໄດ້ເຫັນ half the ລາວ ໄປເຊກັບຢູ່ແຕ່ວຽງ. ຕອນນີ້ເຮົາຊິເຂົ້າໄປພາກເໜືອ ຫຼັງຈາກໄປພາກເໜືອມາແລ້ວ ແລ້ວເຮົາກໍຊິເຂົ້າໄປ ຍັງຊິໄປພາກເໜືອອີກຄືເກົ່າ ຊິໄປຊຽງຂວາງ. ຫຼັງຈາກຫຼວງພະບາງແລ້ວຊິໄປຊຽງຂວາງ. ໂອ້ ອອກຊຽງຂວາງມາພັກມາຈັກທິດສອງທິດແລ້ວຊິລົງໃຕ້ບາດນີ້ນະ. ໂອ້ ເດີນສາຍທາງໃຕ້ບາດນີ້. ຊິໄປໃຕ້ເລີຍຕອນນີ້. ໂອ້ Travel ຕຸ້ຍ Travel ຊື່ Travel ນະ. ອັນນີ້ເລີຍ ຕຸ້ຍ Travel ເດີ ບ່າວຕຸ້ຍບໍ່? ບ່າວຕຸ້ຍ ບ່າວຕຸ້ຍ Travel ເດີ. ແລ້ວກໍມີ YouTube ລາວ ຄັນວ່າພໍ່ແມ່ພີ່ນ້ອງຢາກເບິ່ງທຳມະຊາດຂອງລາວເນາະ ແລ້ວກໍໄປທ່ຽວ. ຊ່ອງ YouTube ໃໝ່ເດີ ຕິດຕາມບ່າວຕຸ້ຍ ຕິດຕາມ ມັກທ່ຽວ ມັກທ່ຽວເວີຍ ມັກທ່ຽວ ພາທ່ຽວ ຕຸ້ຍ Travel ຫັ້ນແຫຼະ. ຊິພາທ່ຽວແຫຼະ. ມື້ນີ້ກໍຊວນຂະນ້ອຍໄປ ເລີຍຊິໄປ first time ໄປທ່ຽວນຳລາວນີ້ແຫຼະ. ເປັນຈັ່ງໃດ? ພໍໄດ້ເຫັນ ນອນຫຼັບຝັນດີບໍ່? ມື້ຄືນນີ້ບໍ່? ບໍ່ໄດ້ຝັນຫຍັງ. ບໍ່ໄດ້ຝັນຫຍັງ. ໂອ້ຍ ກໍໄດ້ແຕ່ຝັນເອົາເລກເອົາເບີເນາະ. ກຳລັງເວົ້ານຳລູກ. ມີ stop it. ກຳລັງເວົ້ານຳລູກ ກຳລັງວາງ ມີລູກສາວກັບລູກຊາຍສອງອັນ ສອງໂຕ. ແມ່ນບໍ່? ໂອ້ ນັ້ນນະ ໂອ້ ດື້ເດ້ຈັກໜ້ອຍ ຄັນຂີ້ດື້ ວ່າກິນເຂົ້າແລ້ວຄອດເບິດເລີຍ ໂອ້ ຫຍ້າບ້ານນີ້ນະ. ໂອ້ stop it. ບໍ່ ມີ coffee ບໍ່ອ້າຍ? ມີ ຕົ້ມນ້ຳແລ້ວເດ້. ຕົ້ມນ້ຳແລ້ວຫວາ? ຕົ້ມນ້ຳ. ໂອເຄ ຂ້ອຍຊິກິນ. ໂອເຄ ຂ້ອຍຊິໄປເຮັດ coffee ກິນເດີ. Coffee ຢູ່ລິສັງເລີຍ ຢູ່ Capital. ໂອເຄ ໂອເຄ. ນີ້ແຫຼະ ຕຸ້ຍລາວຢູ່ຄົນດຽວ ລາວແຍກກັບແຟນລາວແຫຼະ. ລາວເຄີຍມີ ໂອ້ຍ ມີເມຍຢູ່ເນາະ ມີເມຍ ບັດມັນບໍ່ເຂົ້າກັນເລີຍ ລາວກໍຢູ່ຄົນດຽວດີກວ່າ ລາວວ່າ. ລາວກໍບັກໃຫຍ່ບັກງາມເລີຍນະ. ຊິມາເຮັດກາເຟກິນ. ໂອ້ ລາວຕົ້ມກາເຟແລ້ວເນາະ. So I just gotta ເອົາຈອກມາເຮັດໂລດນີ້. ໂອ້ ເປັນນ້ຳຮ້ອນຊື່ໆ. ແລ້ວກໍ look for my own ຕ້ອງໄດ້ຫາເບິ່ງກາເຟເຮົາເອງກັນ. ອັນເດ ລາວແມ່ນເຖິງນີ້ ກາເຟນີ້ ມັນມີສອງແບຣນໃນກາເຟນີ້. ຕົວໃດຊິຄັກກວ່າໝູ່ເນາະ. ກາເຟ ບໍ່ໄດ້ໃສ່ຫຍັງດອກ ໃສ່ແຕ່ກາເຟ. ມັກກິນກາເຟແບບນັ້ນເດ້. ເອົາຊິ เราจะป้องกันจากแอปกู้เงินเถื่อนนี้ได้อย่างไรครับ เพื่อไม่ให้เราตกเป็นเหยื่อ พักสักครู่ ช่วงหน้า ໂອ້ ເຮືອນລາວ ລາວກໍມີທີວີ ຢູ່ແບບໂສດໆເລີຍລາວ. ໂອ້ ລອງໃໝ່ ເຂົາເຮັດກັບຊິງໄຄ. ໂອ້ no, smell like pandan leaf. ໂອ້ ເອົາ pandan leaf ມາເຮັດເປັນລອງໃໝ່ອັນນີ້. Enjoy coffee ເດີ. ເນາະ we getting ready to hit the road now. ຂົນຂອງໃສ່ລົດ ຂົນຂອງໃສ່ລົດ ແລ້ວກໍຊິຕຽມໄປເດ້ພວກເຮົາ. ເອົາ ຕຸ້ຍແພັກໄວ້ກ່ອນ ເອົາສະປີກເກີໄປ ເອົາໄປຟັງເພງ ເພາະພວກເຮົາເຫງົາ ມີເພງຟັງ. ເອົາໃສ່ເລີຍແມ່ນບໍ່? ຢາກໃສ່ເລີຍ ແບກມາແຕ່ພຸ້ນເລີຍ. ແບບເຮົາວ່າກັນເມື່ອກີ້ເນາະ ຕຸ້ຍເນາະ ເຮົາບໍ່ rush ເນາະ ເຮົາບໍ່ໄດ້ rush ພວກເຮົານະ. ບໍ່ rush. ໄປ ຄັນຢາກຢຸດຢູ່ໃສກໍຢຸດ ຢູ່ໃສກໍຢູ່ ພໍໄດ້ເບິ່ງທຳມະຊາດແຖວບ້ານເຮົານັ້ນແຫຼະ ບໍ່ໄດ້ຟ້າວໄປຟ້າວມາ. ແຕ່ທຳອິດເຮົາບອກຄົນວ່າ ໂອ້ຍ ເຮົາຊິໄປ ຂີ່ລົດໄປເອງ ໄປຮ້ານຫຼວງພະບາງແມ່ນບໍ່? ເຂົາບອກ ໂອ້ ມັນຊິໄກເດ້ ມັນມີຂຸມມີຫຍັງຫຼາຍ. ເຮົາວ່າ ບໍ່ມີບັນຫາ ເພາະເຮົາຢາກ explore ເດ້ເນາະ. ແມ່ນແລ້ວ. ຊື່ຕຸ້ຍກໍຕຸ້ຍ Travel ຕານີ້ ຫ້ວຍ ກໍຊິພາພໍ່ແມ່ພີ່ນ້ອງໄປທ່ຽວນຳກັນໄດ້ນີ້. ໄປທ່ຽວໄປຫຼິ້ນນຳກັນ. ເຮົາກໍຕ້ອງໄປ fill up ນ້ຳ. ເອົານ້ຳ ດື່ມຂອງເຮົາ ແລ້ວກໍອາຫານການກິນ. ນ້ຳດື່ມ ອາຫານ ມີເບິດເລີຍເນາະ. ຢາກນອນຢູ່ໃສກໍໄປຢຸດນອນຢູ່ນັ້ນນະ. ມີເບິດ ເທັນກໍມີເລີຍ. ເທັນກໍມີອີກຕານີ້. ໂອ້ໂຫ ພຸ້ນນະ ມີຄົບເບິດເລີຍພໍ່ແມ່ພີ່ນ້ອງ. ເທັນອີ່ຫຍັງ ແບບໄປແຄມປິງເລີຍນີ້. ຄັນມີໜອງໄປຕຶກ ມີຄັນເບັດຢູ່ບໍ່ລະ? ຄັນເບັດບໍ່ມີ. ໄປຫາຊື້ຄັນເບັດໜ້ອຍໆໄປຄືກັນ ເອົາວະ? ຄັນຢາກຕຶກປາ ເອົາມາປີ້ງກິນນີ້. ເຫັນໜອງຢູ່ແຖວອັນນັ້ນນະ. ມີແຕ່ໄປຕຶກຢູ່ຕະຫຼາດບາດດຽວ. ໄປຕຶກຢູ່ຕະຫຼາດເນາະ ມັນຈະງ່າຍກວ່າເນາະ. ງ່າຍກວ່າ. ໂອ້ ເອົາແບັກແພັກເຈົ້າມາໃສ່ພີ້ເລີຍ. ໂອເຄ ໂອເຄ ຊິໄປເອົາແບັກແພັກເລີຍ. ເຄື່ອງມີຫຼາຍ ໄປມື້ນີ້ກ່ອນ ໄປອາບນ້ຳກ່ອນ. ອາບນ້ຳແລ້ວກໍຊິໄປເອົາແບັກແພັກເນາະ. ໄປເອົາແບັກແພັກຕານີ້ ຂົນຂອງເຂົ້າໃນ. ໂອ້ ໂອ້ ຕ້ອງໄດ້ອາບນ້ຳກ່ອນເດ້ນີ້ ຈັ່ງຊິເອົາເຄື່ອງແບັກແພັກໄປໄວ້ນີ້. ຕ້ອງໄປບອກລາວນີ້ ໄປເອົາແບັກແພັກເຂົາຊະ. ໄອ້ຕຸ້ຍ ໄອ້ຕຸ້ຍ ຂ້ອຍຕ້ອງໄດ້ອາບນ້ຳກ່ອນເດ້. ເຄື່ອງຂ້ອຍຢູ່ໃນແບັກແພັກ. ຂ້ອຍອາບນ້ຳກ່ອນເດີ ຈັກໜ້ອຍອອກໄປ. ໂອເຄ ຊິໄປອາບນ້ຳ. ເຈົ້າຊິອາບກ່ອນບໍ່ນີ້? ບໍ່ ຂ້ອຍມີຫ້ອງຢູ່. ໂອ້ ເຈົ້າມີຢູ່ນະ. ໂອເຄ ໂອເຄ ຊິອາບ ເອົາ ຊິໄປອາບນ້ຳກ່ອນເດີ. ເບິ່ງເນາະ ນີ້ແມ່ນບ້ານອາຕຸ້ຍເນາະ ຢູ່ທາງນອກແຖວບ້ານເນາະ. ໃນເມືອງພຸ້ນລາວກໍມີແຕ່ ເຮືອນຫຼັງບັກໃຫຍ່ ແລ້ວມາຣີທາຍຢູ່ ຂາຍເຮືອນຂາຍຊານຢູ່ປະເທດອາເມລິກາເນາະ ແຖວປະເທດເຮົາ ແລ້ວກໍມາຊື້ເຮືອນຢູ່ປະເທດລາວນີ້ ມັນຊິຖືກ ເຮືອນນີ້ວາງ I believe it's less than 100,000 ເດ້ ນີ້ເຮືອນຫຼັງນີ້ນະ ມັນມາສ້າງຢູ່ເມືອງລາວນີ້ເນາະ ຊື້ດິນອີ່ຫຍັງມາ probably like 80,000 or less than that. But ຢູ່ອາເມລິການີ້ ໂອ້ຍ around like 300,000. But ເບິ່ງ neighborhood ລາວນີ້ນະ neighborhood ລາວກໍງາມ ແຖວ ມີແຕ່ເຮືອນຫຼັງບັກໃຫຍ່ໝົດແຫຼະ. ຫຼັງນັ້ນ probably both cost more than 100K, maybe like 150 maybe. ກໍງາມ quiet ມື້ນີ້ ດຽວນີ້ 9 ໂມງແລ້ວເດ້ນີ້ ກໍຍັງມິດ. ແຖວນີ້ ເອົາເນາະ ຊິໄດ້ເດີນທາງແລ້ວເດ້ນີ້ ດຽວນີ້ ເອົາຫຍັງຂຶ້ນລົດເບິດ ແລ້ວບາດນີ້ ໄປເລີຍເດີ ນີ້ ທ່ຽວນຳກັນເດີ ໄປທ່ຽວ ໄປກັບບ່າວຕຸ້ຍ Travel ເດີນີ້ເດີ ຕິດຕາມລາວເດີ ຢູ່ໃນ YouTube ນະ ຕຸ້ຍຊິພາໄປ Travel ນີ້. ເດີນສາຍເໜືອກ່ອນ ແມ່ນ ເດີນໄປເໜືອກ່ອນເນາະ ເຮັດ organize ໝາມີແຕ່ສອງໂຕນີ້ບໍ່? ໂອ້ ຕອນນັ້ນຄືເຫັນສາມໂຕ ມີແຕ່ສອງເນາະ. ອໍ ເມື່ອຍມ້ຽນຂີ້ບໍ່? ເອີ ມັກຫຼິ້ນເດ້ເພິ່ນນະ ເອີ ໂອ້ ລົດເຂົາມາສົ່ງນ້ຳ ບໍ່ໄດ້ເອົານ້ຳຕິເນາະ? ເອົາຫວາ? ລົດນ້ຳຫວາ? ແມ່ນໆ ພໍດີເລີຍຫວານີ້ ຜົງເປົ່າມາໃຫ້ເຂົາຊະ ນີ້ເດີ ນ້ຳເຂົາມາສົ່ງຮອດບ້ານເດ້ນີ້ ຢູ່ເມືອງລາວ ສະບາຍ ບໍ່ຫາໄດ້ໄປຊື້ນ້ຳດອກ. ນີ້ໄປເບິດແລ້ວ ຊິຕຽມໄປແລ້ວນີ້ນະ. ດຽວມີລົດກະບະນີ້ເດີ four wheel drive ນີ້ ເອົາແບບນີ້ ຄັນຊິໄປທ່ຽວນີ້ ຢູ່ເມືອງລາວນີ້ເດ້ ມັນຕ້ອງໃສ່ four wheel ຕ້ອງໃສ່ four wheel ມັນຊິມີ dirt road ຫຼາຍ ມີຂຸມມີຫຍັງຫຼາຍ ມີ four wheel ພໍພວກເຮົາກະພໍໄປໄດ້ຫັ້ນແຫຼະ ບໍ່ຄ້າງບໍ່ຄາ. ຢູ່ລາວຕ້ອງມີ four wheel ຢູ່ລາວ ຄັນມັກທ່ຽວນີ້ນະ. ຄັນມີແບບທຳມະດາມັນໄປຫັ້ນໄປນີ້ໄດ້ຢູ່ ບັດມັນ adventure ໄປ adventure ໄປຫຍັງໄດ້ບໍ່ໄດ້. ຄັນມີເງິນນີ້ ຊິເອົາລົດແບບອ້າຍຕຸ້ຍນີ້ແຫຼະນີ້ນະ ຄັນມີເງິນ one day ເນາະ ຕຸ້ຍບໍ່? One day ເຂົາຊິໄລ່ຢູ່ບໍ່ນີ້ ລົດແບບນີ້? ໂຮມເງິນໄດ້ຫຼາຍເນາະ ມາຂີ່ຢູ່ລາວນີ້ one day ເນາະ ພໍ່ແມ່ພີ່ນ້ອງເນາະ ຊິໄດ້ຊື້ລົດຄືອ້າຍຕຸ້ຍນີ້ ມີລົດຂີ່ນຳຄືເຂົານີ້ ບໍ່ກ້າດອກຂີ່ລົດຈັກ ມັນອັນຕະລາຍໂພດ. ຢ້ານເຂົາມາຕຳເຮົາຫັ້ນນະ. ເອົາ ຊິໄດ້ໄປກ່ອນເດີ ພໍ່ແມ່ພີ່ນ້ອງນີ້ນະ ປິດເດີ. ເອົາເລີຍເດີ ພໍ່ແມ່ພີ່ນ້ອງ ເຮົາຊິໄດ້ເດີນທາງກັນໄປເດີນີ້ເດີ ດຽວຊິເອົາ ວ່າຊິໄປກິນເຂົ້າກ່ອນ ໄປກິນເຂົ້າກ່ອນ ແລ້ວກໍຊິໄປເລີຍນັ້ນ. ໂອເຄ. ບາດນີ້ນະ ເດີນທາງແລ້ວ ພາພໍ່ແມ່ພີ່ນ້ອງໄປທ່ຽວນຳກັນເດີນີ້ເດີ. ເດີ ໄປທ່ຽວນຳກັນວັງວຽງກັບຫຼວງພະບາງເດີ ເດີນສາຍເໜືອກ່ອນເດີ. ເຮືອບ້ານ ໄດ້ເນາະ ທ່າເຮືອ ບ້ານນະ ບ້ານອາຕຸ້ຍ ໃຫຍ່ໆ ງາມໆ ເຫັນບໍ່? ເອົາ ຊິໄລ່ອອກໄປກັນກ່ອນເດີ ພໍ່ແມ່ພີ່ນ້ອງນີ້. ຮັລໂຫຼ. ໂອ້ຍ ບໍ່ຢາກມາເອົາວິດີໂອບໍ່? ແດ່ ຢູ່ໃສໝໍ? ໂອ້ຍ ມາໄດ້ຊິ ອຳມາລີ ອຳມາລີ. ໂອ້ ມາແລ້ວຫວານີ້? ເອີ. ອ້າວ ເຮົາກຳລັງ ມາຮອດເມື່ອວານ ມາວານນີ້ຫວາ? ເອີ ຢູ່ໃສໂຕນະ? ກຳລັງຊິອອກເດີນທາງໄປວັງວຽງ ແລ້ວຊິໄປຫຼວງພະບາງ. ໂອ້ ກະດຽວຊິມາເອົາ ກະດຽວຊິມາເຮັດວິດີໂອນີ້ ບໍ່ມາເຮັດລະ. ຍັງເທື່ອ ຍັງເທື່ອ ມື້ໜ້າ ມື້ໜ້າ. ໂຕພັກຢູ່ຫັ້ນຫວາ? ຢູ່ອຳມາລີຫວາ? ແມ່ນລະ. ເອີ ເຮົາຊິໄປຫາຢູ່ ຊິໄປວັງວຽງຄືນໜຶ່ງ ແລ້ວກະຫຼວງພະບາງຈັກສອງສາມຄືນ ກະແລ້ວແຕ່ອາລົມ ໂອເຄ ແລ້ວແຕ່ອາລົມ. ເອີ ເອີ. ອາລົມພາໄປ. ດຽວຢາກມາເອົາຂ່າວບໍ? ເອີ ໄປຢູ່ ໄປຢູ່. ມາຂ່າວກໍມີຄົນໄລ່ເອົາ ກໍຊິໄດ້ເອົາທຳບາບໃຫ້ ກໍໄດ້ໃຫ້ທຳບາບໃຫ້ເດ້. ເອີ ຊິໄປຫາ ຊິໄປຫາຢູ່. ເອົາບັດກັບມາເດີ ໄປພໍ້ກັນເດີ ຊິໄປຫາເດີ. ໂອເຄ ເດີນທາງປອດໄພ. ໂອເຄ thank you ໝໍ ບາຍບາຍ. ມາແຕ່ເວກັສເນຍ ມາວານນີ້ ມາຢູ່ໂຮງແຮມອາມາລີ ຢູ່ທາງຕະຫຼາດມືດນີ້ເດ້. ໂອ້ ແຄມຂອງ ຕະຫຼາດ. ໂອ້ ໂທມາບອກໃຫ້ໄປຫຼິ້ນນຳ. ເອີ ໄປຫຼິ້ນນຳ ຊິເອົາໄປ ຫຼິ້ນນຳ. ຕະກີ້ໝໍຢູ່ແຄນາດາພຸ້ນ ບາດນີ້ມາຊື້ບ້ານຢູ່ລາສເວກັສຫັ້ນ. ອໍ ໄດ້ມາຢູ່ຫັ້ນ ໝໍກໍມາທຸກປີນະ ມາຫຼິ້ນ ໝໍສະບາຍແລ້ວ. ໂອ້ ມາຄູ່ປີ ແລ້ວກໍກັບຄືນໄປຄືນເນາະ. ມາຫຼິ້ນມາທ່ຽວ ໝໍ ເອີ ໝໍສະບາຍແລ້ວ ມີໄດ້ປະກັນໄພ ໄດ້ອິນຊວຣັນ. ອໍ ມີ ລູກແດ່ ໂອ້ ຫຼາຍ ມີເບິດເນາະ. ຣີທາຍແລ້ວບໍ່? ຍັງຢູ່ບໍ່? ຍັງເທື່ອ ຍັງຢູ່. ໝໍໄດ້ເປັນມິລລຽນພຸ້ນນະ. ປູ້ ແຕ່ວ່າເຂົາສັກຢາພິດແລ້ວເຂົາສູ້. ໂອ້ ເປັນມິລລຽນ. ໂອ້ ໝໍຊື້ບ້ານຢູ່ແຖວສາສຸສາຊາຢູ່ຫຼາຍຫຼັງ. ໂອ້ ມີເງິນ. ໂອ້ ອີກແບບນັ້ນກໍສະຫງົບເລີຍເນາະ ຫົວໃຈແບບນັ້ນ. ຖ້າຮູ້ວ່າເຮົາມີເງິນຫຼາຍສ່ຳນັ້ນ ໂອ້ ມາໃຊ້ຢູ່ລາວໃຊ້ບໍ່ເບິດດອກ. ຊອບຕີກອບ ໂອ້ ຫຼິ້ນຫັ້ນຫຼິ້ນນີ້ ເຂົາມາກັບເມຍດອກ. ມີຄວາມສຸກເລີຍແບບນັ້ນ. ມີຄວາມສຸກ ມາກັບເມຍ. ຖ້າເຮົາໄລ່ແບບນັ້ນ 10,000 ນີ້ ໂອ້ ຄືຊິສະຫງົບຫົວໃຈເນາະ. ແມ່ນແຫຼະ ບໍ່ໄດ້ ໂອ້ ຈະເປັນຄືນາຍໂຈ້ແຫຼະ. ບໍ່ໄລ່ ເປັນຄືອ້າຍໂຈ້ບໍ? ເອີ ເນາະ ສະຫງົບຫົວໃຈເດ້ເນາະ ສ່ຳນັ້ນພໍດີເດ້ເນາະ. ບໍ່ຈຳເປັນຊິຖືກແຈັກພອດນະ ມັນມາທ້າຍເດືອນມາເຂົ້າ ເຂົ້າໂລດນະ. ແມ່ນໆໆ ໂອ້ ຊິໄລ່ຢູ່ດອກ ກໍເຮັດໄປ ບໍ່ຍອມແຫຼະ. ແບບອ້າຍລັດບອກທີໜຶ່ງວ່າ ຕ້ອງສູ້ຕໍ່ໄປ ເພິ່ນວ່າ. ເພາະວ່າແລ້ວ ເພາະວ່າລາວເຮັດດົນເນາະ ຄົນຮູ້ລາວຫຼາຍເນາະ. ລາວມີ experience ຫຼາຍກັບຄວາມປາກຄວາມເວົ້າ ລາວກໍ ແມ່ນ ຄາລົມຄົມຄາຍດີ ຮູ້ເບິດ. ແມ່ນ ແລ້ວເຮົານີ້ເປັນຢູທູບໃໝ່ເດີ ຝາກຝັງເດີ ແມ່ນ ຕິດຕາມເດີ. ບ່າວຕຸ້ຍ Travel ເນາະ ໂຕນີ້. ເອີ ບ່າວຕຸ້ຍພາທ່ຽວ. ເອີ ຕຸ້ຍຊິພາແຄມ ຄິນແຄມມາທ່ຽວນີ້ເດີ. First time ໄປຫຼານພະບາງ ຫຼວງພະບາງ ຫຼວງພະບາງ ຫຼວງພະບາງ. ຜູ້ໃດຢາກມາທ່ຽວກໍຕິດຕໍ່ໄດ້ເດີ ເຮົານຳທ່ຽວໄດ້ກັບທີມຂັບນະ ຢູ່ລາວນີ້ແຫຼະ. ແມ່ນ ໄປນຳກັນ ມານຳກັນ ທີມງານດຽວກັນນີ້ແຫຼະ. ແມ່ນ ຕິດຕໍ່ໃນຢູທູບ ລາວກໍມີນຳເບີລາວຢູ່ໃນວັອດແອັບຫັ້ນແຫຼະ. ຕິດຕໍ່ເຮົາ ຕິດຕໍ່ວັອດແອັບລາວຫັ້ນແຫຼະ. ແມ່ນ ເຮົາພານຳທ່ຽວ ພາໄປໄດ້. ຕຸ້ຍມີລົດທຣັກ ລົດກິບາເນາະ. ຍິນດີເດີ ຍິນດີເລີຍ. ແມ່ນໆ ຕິດຕໍ່ເລີຍ. ນີ້ແຕ່ເຊົ້າແລ້ວນີ້ກໍ ອ້າວ ກໍ ອາກາດດີ ອາກາດດີຫຍັງກໍ ໂອ້ ສະຫງົບມື້ນີ້ເນາະ ສະຫງົບຫົວໃຈມື້ນີ້. ແມ່ນແຫຼະ ມັນຈະເຂົ້າໜ້າໜາວແລ້ວເດ້ ປີນີ້ອາດຈະໜາວ ແຕ່ຕົ້ນປີ ບໍ່ຮ້ອນບໍ່ແຫຼະ. ເອີ ແຕ່ປີຜ່ານມາເມື່ອກີ້ໜາວ 2-3 ມື້ແລ້ວກໍຮ້ອນເລີຍ. ໂອ້ ເພາະວ່າປີນີ້ມັນຝົນຫຼາຍ ແລ້ວກໍພາຍຸຫຼາຍ ຂີ້ຟ້າ ເອົາ ພາຍຸຊິເຂົ້າມາເນາະ. ຂຶ້ນໄປຢູ່. ເຂົ້າມາແລ້ວ ເຂົ້າ ເຂົ້າມາແລ້ວ ເຂົ້າອັດຕະປືເດ້. ໂອ້ ເຂົ້າອັດຕະປືເດ້. ເຂົາກໍ ຜ່ານໄປແລ້ວ. ໂອ້ ເຮົາກໍບໍ່ໄດ້ຟຽວຫຍັງ ມີແຕ່ຝົນຍິບໆໜ້ອຍໆຊື່ ຂີ້ຟ້າກໍແບບ ແມ່ນໆ ທຳມະດາເນາະ. ນີ້ໂຮງໝໍເສດຖາ ແຕ່ກ່ອນໂຮງໝໍເສດຖາຈະເປັນໂຮງໝໍນ້ອຍໆ ຢູ່ເດີ່ນທາດຫຼວງ. ແມ່ນບໍ່? ຕີນໂພນເຄັງພຸ້ນ ດຽວນີ້ເພິ່ນຍ້າຍມາຢູ່ພີ້ແລ້ວ ໂຮງໝໍເສດຖາ. ໂອ້ ເປັນໂຮງໝໍໃຫຍ່. ໂອ້ ໄປໂຮງໝໍໃຫຍ່ບໍ່? ໄປເບິ່ງ ເປັນໂຮງໝໍໃຫຍ່ແລ້ວ ໂຮງໝໍເສດຖາ. ຢູ່ໃສ? ນີ້ເບິ່ງຊ້າຍມືນີ້ ກາຍມາແລ້ວ. ຄືບໍ່ໄປເບິ່ງວະ? ເອົາໄປເບິ່ງເຮັດຫຍັງໂຮງໝໍນະ. ໂອ້ ໂຮງໝໍ ໂອ້ ໂຮງໝໍ. ຄັນໂຮງແຮມນີ້ເຮົາມັກຢູ່. ຫຼືວ່າໝໍ ໝ່ອງ ໂຮງແຮມບ້ານພັກນີ້ເຮົາມັກເລີຍ ໂຮງໝໍນີ້ ໂຮງໝໍນີ້ບໍ່ມັກເດີພີ່ນ້ອງ. ແມ່ນໆ ບໍ່ມີໃຜຢາກມັກໄປເນາະ ມັນ ຂໍຜ່ານເດີຕອນນີ້ນະ ຂໍຜ່ານ. ແມ່ນໆໆ ເວົ້າຖືກ. ຊິໄປກິນເຂົ້າຢູ່ໃສນີ້? ນີ້ກາຍໄຟແດງໄປໜ້ອຍໜຶ່ງ ໄປກິນເຝີ. ອໍ ກິນເຝີ ເຈົ້າເກົ່າວ່າຊັ້ນ ເຂົາເຈົ້າວ່າເຈົ້າເກົ່າ. ອໍ ເຮົາກໍລອງໄປ ເຮົາຢູ່ໃກ້ໆນີ້ ພໍໄດ້ອຸ່ນທ້ອງຊະກ່ອນ ກ່ອນຊິອອກເດີນທາງ. ແມ່ນ. ກິນເຂົ້າກິນນ້ຳກັນກ່ອນ ຈັ່ງຄ່ອຍລົມກັນມ່ວນ. ແມ່ນໆ. ມັນຫິວເຂົ້າແດ່ ມັນບໍ່ ເດີນທາງໄກແລ້ວ ມັນກະ ມັນບໍ່ສະຫງົບຫົວໃຈຫັ້ນນະ ອາລົມມັນກະຊິບໍ່ດີຫັ້ນນະ. ແມ່ນ. ລົບກວນເວົ້າສາຍມັນແລ້ວ. ຊົ່ວໂມງໜຶ່ງເນາະ ໄປຮອດ ແມ່ນ ວັງວຽງເນາະ. ວັງວຽງ ບັດນີ້ອອກວັງວຽງໄປຫຼວງພະບາງ ອາດຈະໃຊ້ເວລາແດ່ 4 ຊົ່ວໂມງ. ອໍ 4 ຊົ່ວໂມງ. ທາງມັນຍາກ ແຕ່ຕອນນີ້ເຮົາກໍຍັງບໍ່ຮູ້ວ່າພູເກົ້າຫຼັກມັນຈະເປັນແນວໃດ ຈະຖືກອຳມະພາດບໍ່ ຫຼືວ່າສະດວກ ແລ້ວເຮົາກໍຍັງບໍ່ຮູ້. ແຕ່ບາງຄົນກໍວ່າໄປໄດ້ ແລ່ນໄດ້ແລ້ວ ແຕ່ບາງຄົນກໍວ່າຫຍຸ້ງຍາກຢູ່. ອັນນັ້ນເປັນປົກກະຕິທີ່ວ່າຫົນທາງທີ່ວ່າລົດ 22 ລໍ້ເຂົາເຈົ້າແລ່ນຢູ່ຕະຫຼອດຫັ້ນນະ. ອໍ. ມີຂຸມຫຼາຍ ເຮົາກໍຄ່ອຍໄປນີ້ແຫຼະ ບໍ່ຟ້າວບໍ່ຟັ່ງ. ແມ່ນໆ ເຮົາກໍ ຄ່ອຍໄປຄ່ອຍມາ. ບໍ່ມີທາມເນາະ ບໍ່ມີທາມເຮົາ. ແມ່ນ. ບໍ່ ເຮົາໄປທ່ຽວ ບໍ່ ຕົວເອງ ຢາກໄປຍາມໃດກໍໄປ ເມື່ອຍແລ້ວກໍພັກ ເມື່ອຍແລ້ວກໍພັກຜ່ອນ ເຮົາບໍ່ໄດ້ຣັດນະ ແບບນັ້ນ ໄປມ່ວນ ໄປຫຼິ້ນ ໄປເບິ່ງທຳມະຊາດແຖວບ້ານ. ແມ່ນໆ. ຜູ້ໃດມີໂອກາດມາທ່ຽວເມືອງລາວເດີ ບ້ານເຮົານີ້ຈະມີບ່ອນທ່ອງທ່ຽວຫຼາຍເດີ ເພິ່ນເປີດກວ້າງຂວາງຫຼາຍດຽວນີ້ນະ. ໂອ້. ມີທຸກບ່ອນເດ້. ມີທຸກບ່ອນເດ້ນີ້. ແມ່ນແລ້ວ. ແບບເຂົາມາສ້າງຫຼາຍເນາະ. ທຳມະຊາດຫຼາຍ. ທຳມະຊາດ ແລ້ວກໍເຮັດ ຊ່ວງປີໃໝ່ນີ້ມ່ວນເດີ ຊ່ວງປີໃໝ່. ໂອ້ ສົງການນີ້ນະ. ສົງການນີ້ຊິມ່ວນບໍ່ນີ້ນະ? ແມ່ນ ມ່ວນນະ. ໂອ້ ຊິເປັນ first time ເລີຍນີ້ນະ. ແມ່ນນະ. Experience ລາວ New Year ຢູ່ລາວເນາະ. ເຕັມອີ່ຫຼີເດ້. ໂອ້. ປະເພນີເຂົາເຈົ້າຫຼິ້ນມ່ວນອີ່ຫຼີ. ໂອ້. ແຕ່ວ່າຊິມີຂໍ້ຜູກມັດຂໍ້ຫ້າມຢູ່ ເຂົາເຈົ້າບໍ່ໃຫ້ເອົານ້ຳໃສ່ໃນລົດ ແລ້ວກໍສາດນ້ຳກັນ ມັນຈະ ມັນອັນຕະລາຍເນາະ. ອັນຕະລາຍແນວນັ້ນ. ອັນຕະລາຍ. ເອົາ ນີ້ຮ້ານເຝີເຈົ້າເກົ່າຊັ້ນ ເຄີຍມາກິນຢູ່ສອງສາມເທື່ອ. ອໍ ເຝີເຈົ້າເກົ່ານີ້ບໍ່? ນີ້ເຈົ້າເກົ່າ ແຕ່ວ່າລົດນີ້ຈອດເມືອງໃດກໍໄດ້ເດີພີ່ນ້ອງ ແຕ່ວ່າບໍ່ໄດ້ຂືນກົດຈະລາຈອນ ເພາະວ່າບ້ານເມືອງເພິ່ນພາຈອດແນວນີ້ ຊິໄດ້ຈອດຈັ່ງຊີ້ນີ້ແຫຼະ. ເຝີເຈົ້າເກົ່າ. ໄດ້ມາລອງເບິ່ງເນາະ. ເລີຍພໍ່ແມ່ພີ່ນ້ອງຢູ່ເມືອງເຮົາເນາະ ເມືອງລາວ. ສຽງໄມ່ອອກນະ. ຊິໄດ້ມາລອງກິນເຝີຢູ່ນີ້. ນະ. ນີ້ເລີຍຮ້ານມັນເດີພໍ່ແມ່ພີ່ນ້ອງ. ແຊບບໍ່? ມາລອງເບິ່ງເບິ່ງແຫຼະ. ສະບາຍດີແມ່ປ້າ. ເອົາຖ້ວຍໜ້ອຍນະ ລອງເບິ່ງເນາະ. ໂອ້ ເບິ່ງເປັນນັດຣໍ ຫອມໆ ອີກກະນີ້. ແຊບ. ດີເນາະ ມາທ່ຽວນຳອ້າຍຕຸ້ຍ ໄດ້ມາກິນເຂົ້າເຊົ້າ ຫິວເຂົ້າເນາະ. ຈະເຫັນເນາະ ມີສະເຕຊັນເຮັດ ໂປຣເຟສຊັນນອລເລີຍເພິ່ນເຮັດນະ. ມີຊີນ ແບບມາກິນຕອນເຊົ້ານີ້ ມັນກະມີຂອງເຟຣສຫຼາຍ ເຂົາກຳລັງຕຽມ ເຂົາກຳລັງເຮັດເດ້ ຊີ້ນອີ່ຫຍັງມັນກະຊິເຟຣສ. ຄັນເຮົາໄປກິນຕອນຄ່ຳໆນີ້ ມັນກະບໍ່ຢາກເຟຣສຄືຕອນເຊົ້າເນາະ ຄັນຊິມາກິນເຂົ້ານີ້ເດີ. ເຮົາຊິໄປທ່ຽວຫຼວງພະບາງ. ໂອ້ຍ ສາມສີ່ມື້ບໍ່ຢູ່ເດີ ສາມສີ່ມື້ກໍໄປວັນເສົາວັນອາທິດກໍຄັກເນາະ. ເອີ ສົມມຸດວ່າເຮັດນະ ໄດ້ ເອົາໄວ້ນະ ໄວ້ເຮັດນະ. ຈັ່ງໃດນີ້ ເອີ ແຕ່ກ່ອນກໍມີຕາຍແລ້ວ ດຽວນີ້ເພິ່ນຍ້າຍມາຢູ່ ເອີ ປ້ານີ້ ເກັ່ງດັງແທ້ໆເດີ ຄະນະເຈົ້າ. ນີ້ຕ້ອງໄປສົ່ງເລີຍເນາະ. ພວກເຄື່ອງເນີ້ຍ ອັນນັ້ນ ແຕ່ເຈົ້າກໍຍັງ ໂອ້ ຄືແຊບເລີຍ ເບິ່ງບຣໍມັນກະ ເບິ່ງບຣໍມັນນະ ໃສ່ລູກຊີ້ນ ໂອ້. ຖາມເຮົາແຫຼະ ຊິເອົາໄປເສີບທີ່ແລ້ວ ຊິນັ່ງໃສ? ເອົາເລີຍ ແລ້ວເດີ ນີ້ເດີ. ໂອ້ ເອີ ຖ້ວຍລະເທົ່າໃດນີ້ ອ້າຍຕຸ້ຍ? ປະມານ 50 ບໍ່? ຖ້ວຍລະ 50 ເນາະ ຖ້ວຍລະ 50 ແປວ່າ 2 ລ້ານປາຍ ຖ້ວຍລະ 2 ລ້ານປາຍ. ຜັກອີ່ຫຍັງ ເອີ ເອົາມາຊີມເບິ່ງເນາະ ພໍ່ແມ່ພີ່ນ້ອງເນາະ. ຊື້ມານີ້ຕະຫຼອດບໍ່ນີ້ ເປັນໃກ້ໆບ້ານເຈົ້າເນາະ? ເອີ ໃກ້ບ້ານເລີຍ. ສະດວກໂດຍເລື່ອງການເດີນມາກໍມີຮ້ານອາຫານແຄມທາງ. ແຊບ ແຊບ ມາຊີມເບິ່ງນະ. ບ້ານນອກອີ່ຫຼີເດ້ນີ້ ບໍ່ໄດ້ແມ່ນທຳມະດາເດ້ນະ. ຫຼາຍບໍ່? ຫຍັງ? ຮະ? ພິກບໍ່ນີ້? ໃສ່ເຜັດ. ນ້ຳຕານ ໃສ່ນ້ຳຕານຫຼາຍ. ຊີ້ນສົດເລີຍນະ. ໃສ່ຜັກ ຜັກໃຫ້ຫຼາຍໆ. ລອງຊີມກ່ອນ. ຊອບ. ຊີ້ນ ລອງຊີ້ນເບິ່ງ. ເນາະ ເ ຈີກິນ ນີ້ບັກໃຫຍ່ເລີຍ ຕອນພີ່ນ້ອງ ແຊບ. ຕຸ້ຍມາຢູ່ລາວໄດ້ຈັກປີແລ້ວ ຕຸ້ຍນີ້ນະ? ຢູ່ລາວຫວາ? ໂດຍ ໄດ້ປີປາຍແລ້ວ. ປີປາຍແລ້ວຫວາ? ໂອ້ ມັກຢູ່ບໍ່ຢູ່ລາວນີ້ ຈັ່ງໃດ? ຄວາມ ຜູ້ຊາຍ ມັກເລື່ອງຫຍັງຢູ່ລາວນີ້? ເລື່ອງ ທຳມະຊາດ ທຳມະຊາດເນາະ. ແມ່ນລະ ເຮົາຢູ່ອາເມລິກາກໍຢູ່ດົນແລ້ວ. ອໍ ເຮົາກໍຜ່ານຈຸດນັ້ນມາຫຼາຍແລ້ວ. ແມ່ນໆ ໄປເຫັນຫຼາຍບ່ອນຫຼາຍທີ່ແລ້ວ ຕອນນີ້ກັບບ້ານເກີດເມືອງນອນ ກັບມາບ້ານເກີດເນາະ. ຊິມາຣີທາຍຢູ່ເລີຍນີ້ຫວາ? ແມ່ນແລ້ວ ຢູ່ເລີຍນີ້ເລີຍ. ເອົາ ມາຣີທາຍຢູ່ບ້ານເຮົາ. ເອົາ ກໍບໍ່ໄດ້ເຮັດຫຍັງ ບໍ່ມີທຸລະກິດຫຍັງ ມີແຕ່ວ່າ ມີ ໂຮມເງິນໄປຫຼາຍໆເດ້ເນາະ. ແມ່ນແລ້ວ ມີເງິນ ພໍມີເງິນໃຊ້ຫຍັງຫຼາຍໆເນາະ. ພໍມີພໍໃຊ້ພໍກິນ ຢູ່ນຳໝານ້ອຍ ທຸກຍາກ ໝານ້ອຍ ແກ່ດູແລຍ່າບ້ານ ຝາກລູກຄົນໜຶ່ງຍ່າກໍໄດ້ ແມ່ນເນາະ. ຫຍັງກໍ ລ້ຽງຫຍັງກໍຄືກັບລູກຫັ້ນແຫຼະເນາະ ຕ້ອງຮັກສາເຂົາ. ລ້ຽງໝາລ້ຽງປາ ເຂົາກໍມີຄວາມຮັກຄືກັນນະ ສັດນະ ມັນກໍບໍ່ເລີຍ ໄດ້ປູກຝັງ. ເຮົາເຄີຍລ້ຽງໝາ ເຮົາເຄີຍມີໝາຊິວາວາ ເອົາໝາຊິວາວາ ເຄີຍຢູ່ນຳນອນນຳ ເຄີຍແລ່ນອອກ ມັນກໍຮັກເຮົາຄືກໍຮັກຄົນນີ້ແຫຼະ. ແມ່ນລະ ເຮົາລ້ຽງມາຕັ້ງແຕ່ແດງໆຂຶ້ນມາ ມາເສຍຫວ່າງ 5-6 ປີລະ. ໂອ້ ພໍດີ 20 ປີເຕັມ. ໂອ້ ອາຍຸ 20 ປີເລີຍເນາະ. ແມ່ນ ໂອ້ ອາຍຸ 20 ປີເຕັມ. ໂອ້ ຄັນ 20 ປີນີ້ມານີ້ມັນປີໜຶ່ງໂຕ 7 ປີ 7 ປີ ປາ ໄລ່ຮອດ 20 ປີພຸ້ນນະ. 74 ກໍ 140 ປີ. ເຮົາມານີ້ເຮົາກໍໄດ້ດູແລມັນເປັນຢ່າງດີ ຖ້າວ່າບໍ່ດູແລມັນດີ ມັນກໍເປັນພະຍອກພະຍາດຂຶ້ນກັບຄົນເຮົານີ້. ແມ່ນ ໆ ເປັນມາຫຼອກມະເຮັງ ເປັນເຈັບທ້ອງເຈັບໄສ້ເດືອນ ເປັນເຈັບໄສ້ເດືອນ ຕ້ອງໄດ້ສີດຢາ ຢາແກ້ວອມຫັ້ນນະ. ແມ່ນລະ ວອມ ຂີ້ຂຶ້ນເດືອນໃນທ້ອງເຂົາເນາະ. ແມ່ນລະ ກັບເຣບີ ກັບມີຫຼາຍຢ່າງດອກຢານີ້ ກໍຄືຄົນນີ້ແຫຼະເນາະ ຄັນບໍ່ສີດຢາເຮົາກໍມີ ໄດ້ເຊັກອັບປະມານ 4-5 ເດືອນເຮົາກໍໄດ້ມາສັກຢາກວດ ແມ່ນໆ ຄວາມກວດໄປ ຄວາມກວດ ກໍຄືກັບຄົນນີ້ແຫຼະ ໄປເຊັກອັບ ແບບດຽວກັນ ເຊັກອັບຄວາມສຸຂະພາບຂອງເຮົາ ບໍ່ໃຫ້ໄຂ້ ບໍ່ໃຫ້ເຈັບ ບໍ່ໃຫ້ຫຍັງແຫຼະ ແມ່ນ ເຮົາລ້ຽງມັນ ເຮົາກໍຮັກມັນ ເຮົາໄດ້ຜູກພັນມາຫຼາຍປີແລ້ວ 20 ປີເນາະ ແມ່ນ. ເປັນຈັ່ງໃດ ໂຕຍ ແຊບບໍ່? ແຊບຫຼາຍ ແຊບ ແຊບ ກິນຈະເບິດເລີຍບໍ່ນະ? ຢູ່ອັນນ່າ ກ່ອນສີ່ແຍກ ຂ້າມມາແຕ່ທາດຫຼວງ ຈາກກ່ອນສີ່ແຍກ ເຂົາເອີ້ນສີ່ແຍກອັນນ່າ ເຂມມະລາດ ອໍ ໂຮງໝໍເຂມມະລາດ ກ່ອນສີ່ແຍກຢູ່ເບື້ອງຂວາມື ຢູ່ຕໍ່ໜ້າບໍລິສັດ ຊື່ຫຍັງນີ້ຮະ? ບ້ານລົມ ແມ່ນເຮົາ ຫຍັງວະ ສາຂາສາຍລົມ ຢູ່ສາຍລົມແຕ່ກີ້ ອໍ ໄດ້ຊື່ເນາະ ສຳພໍ່ແມ່ພີ່ນ້ອງອ່ານເປັນເນາະ ແຕ່ຊື່ ແລ້ວກໍຢູ່ຂາຍເຈົ້າເກົ່າ ແຕ່ນີ້ເພິ່ນຍ້າຍມາຢູ່ບາງກອກຢູ່ແລ້ວ ອໍ ເຝີມື້ໜຶ່ງຫັ້ນອາດຈະໝົດມື້ລະສີ່ໝໍ້ ສາມໝໍ້ ຄືເຄີຍເຫັນຫັ້ນແຫຼະ ເຄີຍຖ່າຍຄລິບ ເປັນໝໍ້ບັກໃຫຍ່ຫັ້ນເນາະ ໝໍ້ບັກໃຫຍ່ ອໍ ໝົດ ປິດວັນທິດ ອໍ ຂາຍຈົນເບິດພຸ້ນເນາະ ຍັງປິດ ຂາຍຈົນເບິດ ຈະເຊົາໄດ້ ແຕ່ຄົນຫຼາຍ ແຕ່ສ່ວນຈັກໜ້ອຍນະ ຄົນເຕັມຮ້ານ ໂອ້ ນີ້ຍັງຢູ່ນອນຢູ່ເນາະ ແຊບ ດີຄັບ ອັນນີ້ວ່າ ກິນເບິດເລີຍນະ ເບິດກ້ຽງແສນເລີຍ ຜັກຫຍ້າກິນເບິດເລີຍວ່າ ບໍ່ ອໍ ຕຸ້ຍບໍ່ໄດ້ກິນຜັກເນາະ ລາວບໍ່ໄດ້ໃສ່ຜັກຫຼາຍ ກ້ຽງແສນເລີຍ ກ້ຽງເລີຍ ບໍ່ຂອງເຮົາຍັງຜັກຫຼາຍ ໃສ່ຜັກຫຼາຍ ໂອ້ ເບິ່ງຕັດ ໂອ້ ຜູ້ຢູ່ທາງໄກກໍມາລອງ ຢູ່ທາງໄກ ໃຫ້ຜູ້ຢູ່ທາງໄກເບິ່ງເນາະ ແມ່ນ ໂອ້ ປາເຟຣຊ ຈ່າຍຢູ່ນີ້ຫວາ? ຈ່າຍຢູ່ນີ້ແຫຼະ ອໍ ເທົ່າໃດອະ? 120,000 120,000 ບາດ ນີ້ ໄດ້ແລ້ວບໍ່? ນີ້ບໍ່ ເດີຈ່າຍ ຮະ? ນີ້ແມ່ນ ແລ້ວກໍຄື ອັນນີ້ມັນຊີ້ນຂາລາຍຫວານີ້? ບໍ່ແມ່ນ ອັນນີ້ມັນເປັນຂ້າງສັດ ອໍ ຂ້າງສັດ ມັນຂ້າງສັດ ນົວ ມີຊ້ອນ ມີຊ້ອນຢູ່ ຮູ້ຈັກໃຊ້ ເອີ ຮູ້ຈັ່ງໃດ ວ່າຂ້ອຍຮູ້ ວ່າຄືເປັນຈັ່ງໃດ ວ່າຂ້ອຍບໍ່ຮູ້ຈັກໃຊ້ເງິນແຕ່ນີ້ ຮູ້ແລ້ວ ຈະແນມເບິ່ງໃບເງິນ ແນມ ກຳລັງຮຽນ ກຳລັງຮຽນໃຊ້ ແມ່ນ ບໍ່ຍາກ ຮຽນໃຊ້ເງິນນີ້ງ່າຍ ງ່າຍ ບໍ່? ຮຽນຫານີ້ມັນຍາກ ຜູ້ຢູ່ຕ່າງປະເທດກໍໄດ້ ມັນສູນຫຼາຍ ຕ່າງປະເທດກໍລອງມາຊີມອັນນັ້ນ ເຝີປ້າຢູ່ສາຍລົມແຕ່ກ່ອນ ແຊບຫຼາຍ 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 ແຊບບໍ່ແຊບບໍ່ໝົດ ກ້ຽງແຊບ ເຫຼືອແຕ່ນ້ຳ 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 ມື້ໜຶ່ງເພິ່ນໝົດສາມສີ່ໝໍ້ໝົດແລ້ວ ເອີ ແມ່ນ ປິດເສົາອາທິດຫວາ ຄືປິດແຕ່ວັນອາທິດ ປິດເສົາອາທິດ ເສົາອາທິດກັບມື້ຢູ່ລາຊະການ ອໍ ແລ້ວ ອະລ່ອຍມາກເດີ ຂອບໃຈຫຼາຍ ຂອບໃຈຫຼາຍໆເດີ ໄປໃສຕໍ່ບັດນີ້? ໄປວັງວຽງ ໄປວັງວຽງ ໄປຫຼວງພະບາງ ເອົາໄວ້ໃຫ້ເດີ ເອົາໄວ້ໃຫ້ເດີ ກັບຂຶ້ນເອົາຢູ່ໂລດ ໄປເບິ່ງບ່ອນທາງເນາະ ພໍ່ແມ່ພີ່ນ້ອງເນາະ ນີ້ເດີ ຄັນຜູ້ໃດສົນໃຈຢູ່ຂ້າມທາງໂຕ ນູວອງ ນ້ອຍວອງ Auto Service ເຂົາເຮັດ ເຂົາແປງລົດ ລົດທຣັກໃຫຍ່ພຸ້ນນະ ທາງ ໂຕນີ້ມັນກໍມີຮ້ານ ຮ້ານໜ້ອຍໆ ທັງໃນຫົນທາງນີ້ເນາະ ຮ້ານເຂົາກິນເຝີກັນ ນັ່ງກິນເຝີກັນ ແລ້ວກໍນີ້ລົດມັນກໍຫຼາຍ ລົດແຖວນີ້ ແລ້ວກໍວ່າຂອບຄຸນເດີພໍ່ແມ່ພີ່ນ້ອງທີ່ໄດ້ຕາມເຮົາມາເນາະ ແລ້ວກໍເຮົາກໍຊິ cut it short ຕອນນີ້ເນາະ. Thanks everybody for following along ແລ້ວກໍ ແລ້ວມາກິນເຝີຕອນເຊົ້ານຳອ້າຍຕຸ້ຍເນາະ ລາວພາມາ ກໍຊິໄປທ່ຽວ ຊິໄປທ່ຽວນຳລາວນີ້ນະ ນີ້ເລີ ຮ້ານຢູ່ນີ້ເລີນີ້ ໝ່ອງນີ້ ຄັນພໍ່ແມ່ພີ່ນ້ອງສົນໃຈເນາະ ໂອເຄ. ຄັນຊັ້ນເຈີກັນຄລິບໜ້າເດີ. Thank you.